ສະບາຍດີ, ຂ້າພະເຈົ້າ ແກ້ວອຸດອນເນາະ. ມື້ນີ້ໄດ້ຈະມາພັກເຊົາຢູ່ທີ່ຊົນບຸລີ ຈະກຽມຈະໄປງານເມືອງທອງຄົບຮອບ 17 ປີ ຂອງບໍລິສັດ Joy and Coin ໃນງານສະເຫຼີມສະຫຼອງຄົບຮອບ. ປີນີ້ເປັນຄັ້ງຍິ່ງໃຫຍ່ເລີຍ, ບອກເລີຍວ່າປີນີ້ເປັນຄັ້ງຍິ່ງໃຫຍ່ ເພາະວ່າຂ້າພະເຈົ້າບໍ່ເຄີຍມາເທື່ອ, ແບບລົດເມ ລົດບັສ ລົດຕູ້ເຕັມ, ໂອ້ໂຫ ບັກຫຼາຍໆຄົນ ຫຼືວ່າທີມງານທຸກໆສາຍງານເຂົ້າມາເຈີຮ່ວມກັນເນາະ, ບັກຫຼາຍໆຄົນ. ສະບາຍດີພີ່ນ້ອງຊາວ JC ທີ່ເຄົາລົບຮັກທຸກໆຄົນ. ມື້ນີ້ເປັນງານສະເຫຼີມສະຫຼອງຄົບຮອບ 17 ປີ, ມີລົດບັສຂອງບໍລິສັດ JC ເຂົ້າຮ່ວມງານ ແລະ ລົດຕູ້ຫຼາກຫຼາຍຂະໜາດ. ລົດບັສເນາະ ພີ່ນ້ອງເບິ່ງລົດບັສ, ອັນນີ້ມາແຕ່ອຸດອນທານີໜຶ່ງຄັນ, ຄັນທີສອງໜອງຄາຍ, ຄືຄັນນີ້ຂ້າພະເຈົ້າໄດ້ຂີ່ ຄັນທີສອງໜອງຄາຍ, ຄັນທີສາມ ຄັນທີສີ່ ຄັນທີຫ້າ ຄັນທີຫົກ ຄັນທີເຈັດ ຄັນທີແປດ ຄັນທີເກົ້າ ລົດເມສອງຊັ້ນ ມາທັງໝົດເກົ້າຄັນຂອງບໍລິສັດ ທີ່ຈະໄປຮ່ວມງານຂອງບໍລິສັດ Joy and Coin ເນາະ. ນອກຈາກນັ້ນຍັງມີລົດຕູ້ ລົດສ່ວນຕົວອີກຫຼາຍໆຄັນເນາະ ທີ່ຈະມາຮ່ວມຫຼາຍລາຍການ. ຕອນນີ້ມີຈຸດພັກເຊົາກຳລັງປ່ຽນເຄື່ອງປ່ຽນຂອງເນາະ ທີ່ຈະໄປຮ່ວມງານ ໃນງານສະເຫຼີມສະຫຼອງຄົບຮອບ 17 ປີຂອງບໍລິສັດ Joy and Coin. ເອົ້າ ມາອີກລະຄັນໜຶ່ງ ເປັນຄັນທີ 10 ຄັນ, ລົດບັສ 10 ຄັນເນາະ. ອັນນີ້ກໍຄືທີມງານທຸກໆຄົນທີ່ເຂົ້າມາປ່ຽນເຄື່ອງ. ອັນນີ້ກໍທີມງານຫຼາຍໆທາງພາກສ່ວນ. ໂອ້ໂຫ ຂະໜາດຍັງບໍ່ທັນລວມຕົວກັນຍິ່ງໃຫຍ່ໃນງານ, ຂະໜາດຍັງສ່ຳນີ້ຍັງຫຼາຍປານນີ້ແລ້ວພີ່ນ້ອງ. ນີ້ ອັນນີ້ກໍຂໍສຳພາດທີມງານຕົວແທນ. ອັນນີ້ສະບາຍດີ ມາຈາກ ມາຈາກແຂວງໄຊຍະບູລີ. ໄຊຍະບູລີ ສປປ ລາວ. ອ້າວ ເບິ່ງດູ ທີມງານ ສະບາຍດີແມ່. ສະບາຍດີ ສປປ ລາວ. ມາ ສປປ ລາວ. ໂອ້ ສປປ ລາວມາຫຼາຍ. ສະບາຍດີ. ອັນນີ້ມາຈາກທີມງານ ຂອນແກ່ນ. ຂອນແກ່ນ. ສະບາຍດີ ສະບາຍດີແມ່. ອັນນີ້ມາຈາກ ສະກົນນະຄອນ. ໂອ້ ສະກົນນະຄອນ. ສະແດງວ່າພວກເຮົາທຸກຄົນມີເປົ້າໝາຍທີ່ຈະໄປບ່ອນຈຸດດຽວກັນ ກໍຄື JC ງານສະເຫຼີມສະຫຼອງຄົບຮອບ 17 ປີ. ທຸກຄົນມາແຕ່ຫຼາຍພາກສ່ວນ ຫຼາຍຈັງຫວັດ ຫຼາຍຕ່າງແຂວງ ເຮົາມີເປົ້າໝາຍທີ່ຈະໄປໃນຮ່ວມງານໃນງານມື້ດຽວກັນເລີຍເນາະ. ລອງເບິ່ງຄລິບ. ໂອ້ ໂອ້ໂຫ ຫຼາກຫຼາຍລາຍການມາແຕ່ຈັງຫວັດຕ່າງຫຼາຍ ໂອ້ໂຫ ມາລວມກັນ. ຂະໜາດນີ້ເປັນງານເປັນພຽງເລັກນ້ອຍເນາະ ໃຫ້ເບິ່ງໃນງານຄລິບ ແລ້ວເຮົາຊິມີຄລິບອີກຕໍ່ໄປໃນຮ່ວມງານ ໃນມື້ງານແທ້ມັນຊິເປັນຈັ່ງໃດເນາະ. ດຽວຂໍສຳພາດ. ສະບາຍດີ ສະບາຍດີ. ອັນນີ້ມາຈາກໃສເນາະ? ມາຈາກ ສປປ ລາວ. ໂອ້ ອັນນີ້ກະສະບາຍດີ ສປປ ລາວຄືກັນ. ມາແຕ່ລາວ ມາຫຼາຍເດ້. ສີສົ້ມນີ້ແມ່ນໝົດເລີຍບັດນີ້. ໂອ້ ມາລາວ ມາລາວ ມາລາວ. ໂອເຄ ໂອເຄ ສຳລັບຄລິບນີ້ຂ້າພະເຈົ້າເນາະ ແກ້ວອຸດອນ ກໍຂໍວ່າຂອບໃຈ.